ການນຳແຂວງວຽງຈັນ ຢ້ຽມຢາມ ແລະ ອວຍພອນກອງພົນທະຫານຮາບທີ 1 ໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ໃນວັນທີ 20 ມັງກອນ 2026, ທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງວຽງຈັນ ພ້ອມດ້ວຍຫົວໜ້າຫ້ອງວ່າການແຂວງ, ປະທານສະຫະພັນແມ່ຍິງແຂວງ, ກຳມະບານແຂວງ, ຊາວໜຸ່ມແຂວງ, ແນວລາວສ້າງຊາດແຂວງ, ກອງບັນຊາການ ປກສ ແຂວງ ແລະ ກອງບັນຊາການທະຫານແຂວງ ໄດ້ລົງຢ້ຽມຢາມ ແລະ ມອບຂອງຂວັນ ເພື່ອອວຍພອນຄະນະນຳກອງພົນທະຫານຮາບທີ 1 ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໂດຍການໃຫ້ກຽດຕ້ອນຮັບຂອງພັນເອກ ຄຳຊາວ ລິນທະກຸນແກ້ວ ຫົວໜ້າການທະຫານກອງພົນທະຫານຮາບທີ 1 ພ້ອມດ້ວຍຄະນະພັກຄະນະນຳຂອງກອງພົນເຂົ້າຮ່ວມ. ໃນການລົງເຄື່ອນໄຫວຢ້ຽມຢາມຄັ້ງນີ້ ໄດ້ສະແດງເຖິງຄວາມເປັນຫ່ວງເປັນໃຍ, ຄວາມເອົາໃຈໃສ່ຢ່າງຈົດຈ່ອ, ໃກ້ຊິດຕິດແທດຂອງການນຳແຂວງວຽງຈັນ ກັບກອງພົນທະຫານຮາບທີ 1 ຕະຫຼອດເວລາທີ່ຜ່ານມາ ແລະ ກໍເປັນການສະແດງໃຫ້ເຫັນເຖິງຄວາມສາມັກຄີມິດຕະພາບລະຫວ່າງກອງທັບກັບປະຊາຊົນ ຄືປາກັບນ້ຳ ໃຫ້ມີຄວາມແໜ້ນແຟ້ນ ແລະ ກ້າວສູ່ລວງເລິກຍິ່ງໆຂຶ້ນ. ພ້ອມກັນນັ້ນ, ໄລຍະຜ່ານມາ ທາງຄະນະນຳແຂວງກໍຍັງໄດ້ອຸ້ມຊູຊ່ວຍເຫຼືອໃນການປັບປຸງກໍ່ສ້າງກອງພົນທີ 1 ຕະຫຼອດມາ. ໃນໂອກາດດຽວກັນນີ້, ພັນເອກ ຄຳຊາວ ລິນທະກຸນແກ້ວ ຫົວໜ້າການທະຫານກອງພົນທະຫານຮາບທີ 1 ໄດ້ຕາງໜ້າໃຫ້ນາຍ ແລະ ພົນທະຫານກອງພົນທະຫານຮາບທີ 1 ໄດ້ສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈເປັນຢ່າງສູງ ທີ່ການນຳແຂວງວຽງຈັນທີ່ໄດ້ນຳເອົາຄວາມສາມັກຄີຮັກແພງ, ອົບອຸ່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບອັນສະໜິດສະໜົມມາສູ່ກອງພົນທີ 1 ໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີໃນເທື່ອນີ້.